ເນື່ອງຈາກວ່າເຮົາໃຊ້ຫຼາຍສະກຸນ. ເພາະສະນັ້ນບໍ່ມີເງິນກີບ ຂ້ອຍກໍໃຊ້ເງິນຕາໄດ້. ເຮົາບໍ່ໄດ້ຜິດກົດໝາຍແມ່ນຕົວະເນາະ. ໃຊ້ເງິນຕາ ເງິນບາດ ເງິນໂດລາ ຢູ່ໃນຕະຫຼາດ ບໍ່ໄດ້ຜິດກົດໝາຍ. ນີ້ແຫຼະຄືເປັນຫຍັງເງິນກີບເຮົາບໍ່ມີຄ່າ ເພາະເຮົາບໍ່ໄດ້ໃຊ້ເງິນກີບສະກຸນດຽວ ແລະ ເຮົາບໍ່ສາມາດຄວບຄຸມໄດ້ ສ່ວນທີ່ຕ້ອງໃຊ້ເງິນກີບ. ແມ້ກະທັ່ງມີໃບແຈ້ງການໂຕອອກມາໃຫ້ເກັບຄ່າໄຟຟ້າເປັນເງິນຕາອີກ. ນັ້ນແມ່ນກຳລັງ ສ່ວນໂຕຂ້າພະເຈົ້າຄິດວ່າ ເຮົາທຳລາຍສະກຸນເງິນເຮົາເອງ. ເຮົາແຮ່ງເອົາເງິນກີບ, ເບິດທຸກຄົນຕ້ອງການເງິນກີບເນາະ. ອັນນີ້ແມ່ນຢາກຕັ້ງຂໍ້ສັງເກດໃນການດູດ M2 ທີ່ເປັນສະກຸນເງິນກີບ, ແຕ່ຢັ້ງຢືນວ່າສະກຸນໂດລາ ຫຼື ສະກຸນເງິນຕາຕ່າງປະເທດຢູ່ນອກລະບົບນີ້ຫຼາຍອີ່ຫຼີເນາະ, ຢັ້ງຢືນ. ຂ້າພະເຈົ້າກ່ອນມີຄຳເຫັນ, ຂ້າພະເຈົ້າໄດ້ຍົກຫູຫາບັນດາທະນາຄານທີ່ຢູ່ໃນເຄືອຂ່າຍຂອງບັນດາທະນາຄານ Commercial Bank ເຂົາເຈົ້າກໍບອກວ່າເງິນຕາຫຼາຍອີ່ຫຼີຢູ່ນອກລະບົບ. ເຮົາຊິເຮັດວິທີໃດດຶງເຂົ້າ